ແຕ່ວ່າຮູ້ສຶກວ່ານ້ອງຫົວເສົ້າໆ ໄປຖອດແວ່ນມັນກ່ອນ. ໜ້າຂ້ອຍແດງບໍ່? ເອີ ກໍບໍ່ແດງ ເປັນຫວັດພີ່ນ້ອງເອີຍ ມັນຕັນຫົວດັງເລີຍກໍກິນຢາມາໄດ້ສີ່ເມັດແລ້ວບໍ່ດີນະ. ເມື່ອຄືນນີ້ໄປໃສບໍ່ເປັນເດ້ ເມື່ອຄືນນີ້. ຢ່າເສົ້ານະນາງ. ໂອ້ ບໍ່ໄດ້ເສົ້າ. ຊິເມືອຊ່ຳນີ້ຊິກໍຊິໄຫ້. ຢ່າໄຫ້ຢ່າຮ້ອງເດີ. ເອີ ປານສາວພອນໃນຫົວໂຕກໍໄດ້. ອໍ ດຽວວັນຈັນກັບບ່າວບຸນລາວກໍຂຶ້ນມາແລ້ວ ບໍ່ໄຫ້ກໍຢ່າ. ດຽວ. ຄືຊິແມ່ນໄກ່ໄຂ່ພີ່ນ້ອງເນາະ ສອງໂຕ ແລ້ວກະທາງບ່າວໄລ່ເພິ່ນຊື້ມາໃຫ້. ນ້ອງຫົວຍັງບໍ່ທັນໄດ້ປ່ອຍຊ້ຳເດີພີ່ນ້ອງເອີຍນີ້ເນາະ. ລາວຢ້ານມັນຕິດຫ່າວ່າຊັ້ນ ຕິດພາກວ່າຊັ້ນວ່າເນາະ. ໂອ້ ພີ່ນ້ອງເອີຍ ບໍ່ຄ່ອຍສະບາຍເລີຍພີ່ນ້ອງເອີຍ ລຸງກໍໄດ້. ເມື່ອຄືນນີ້ກໍກິນຢາເບິດສີ່ຫ້າເມັດ ໄຂ້ແຕກເລີຍ. ໂອ້ຍ ຈັກຊິວ່າຈັ່ງໃດ ຊິເດີນທາງເມືອບ້ານ. ພໍດີວ່ານ້ອງຫົວເພິ່ນໂທມາ ໃຫ້ເຂົ້າມາຫາແດ່ວ່າຊັ້ນວ່າເນາະ ເນາະ. ມີອັນແນວເອົາໃຫ້ບໍ່ຈັກລະ ຫຼືວ່າແນວໃດເນາະ ເນາະ. ເອົາ ຈັ່ງໃດກໍຂອບມຸກຂອບໃຈຫຼາຍໆ ພີ່ນ້ອງ FC ຜູ້ໃຫຍ່ໃຈດີເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ ທີ່ເຂົ້າມາຮັບມາຊົມຊ່ອງລຸງເຮີມ Channel ຄືເກົ່າຄືເດີມ. ໄດ້ມາ ໂອ້ຍ ອີຫຍັງຫັ້ນນະ? ຫວາຍ ຫວາຍ. ຫວາຍນີ້ມັນກະເທືອງນີ້ຫວາ. ບໍ່ແມ່ນ ຄົນລະຢ່າງ ຄົນລະຢ່າງ. ອັນນີ້ເອົາມາແຕ່ໃສລະ? ເອົ້າ ສະບາຍດີເດີນາງເດີ. ສະບາຍດີ. ອີຫຼ້າຄືເສົ້າໆ ເປັນຫຍັງ? ບໍ່ໄດ້ເປັນຫຍັງ. ແມ່ນບໍ່? ຮູ້ສຶກບໍ່ສະບາຍ. ບໍ່ສະບາຍ ຄ້າຍຈະເປັນລົມ. ມີຢາດົມໄໝ? ມີຢູ່ ມີຢູ່ ຊື້ມາຢູ່ມື້ຄືນນີ້. ໂດຍ ເອົາໄດ້ພີ່ນ້ອງເອີຍ. ເຈັບຫົວ ທາງລຸງເຮີມເພິ່ນກໍເປັນໄຂ້. ດົມບໍ່ຢາດົມນີ້? ມີແຕ່ຢາດົມເລີຍມາຝາກ. ເອົາຢາລະ ຢາເມັດໃຫ້ລາວໃສ່ມື້ຄືນນີ້ ແຕກໂຄບໂລດເນາະ. ຢາດົມ ລຸງດົມຈົນຊິເບິດແຫຼະ ຊື້ມາມື້ຄືນນີ້ມຶງນີ້ ຈົນຊິເບິດແຫຼະ. ໜ້າແດງປານໝາກຂີ້ຄວນພີ່ນ້ອງເອີຍ ເປັນ ບໍ່ຄ່ອຍສະບາຍ ເປັນໄຂ້. ຫອມຢູ່ບໍ່ນາງ? ເຈີຢາສີມ່ວງ ຂ້ອຍເຂົ້າໄປຮຽບຮ້ອຍແລ້ວ. ຫຼັບບັດນີ້. ເອົາ ພີ່ນ້ອງເນາະ ສະບາຍດີເດີ ພີ່ນ້ອງເດີ. ຮູ້ເລື່ອງເລີຍນັ້ນນະ. ໂດຍ ມີສີມ່ວງ. ຝົນກໍຕົກຕະຫຼອດເລີຍມື້ຄືນນີ້. ບໍ່ໄຫວອີ່ຫຼີມື້ຄືນ. ນອນຕັ້ງແຕ່ 9 ໂມງ 9 ໂມງ ຕື່ນມາທ່ຽງຄືນ. ນອນບໍ່ຫຼັບ ບັດນີ້ກິ້ງໄປກິ້ງມາຢູ່. ໄປຫາໜໍ່ໄມ້ມາຝາກບໍ່ນາງ? ໂດຍ. ໜໍ່ໄມ້ຫຍັງລະ? ໜໍ່ໄມ້ໄລ່. ໜໍ່ໄມ້ໄລ່. ໂດຍ. ເມື່ອຍບໍ່? ບໍ່. ຮະ? ໂດຍ. ບໍ່ຕ້ອງຍໍເຂົ້າເດີມື້ນີ້ເດີ. ເອົ້າ ບໍ່ ໜໍ່ໄມ້ໄລ່ນີ້ເພື່ອຊິໄດ້ເດ້ ມັນໄລ່ຫາເດ້. ມັນຄົນລະໄລ່ ຄົນລະໄລ່. ອັນນີ້ຊື່ໜໍ່ໄມ້ໄລ່ ບໍ່ແມ່ນວ່າຊິໄປໄລ່ຄືງົວຄືຄວາຍ ບໍ່ແມ່ນ. ໜໍ່ໄມ້ໄລ່ ຄົນລະຢ່າງກັນ. ໄລ່ເອົາເນາະ ເພາະວ່າ ມີເລື່ອງເສຍໃຈໄປດອກອັນນີ້ບໍ່? ບໍ່ມີບໍ່? ບໍ່ຄັກເນາະ. ບໍ່ສະບາຍ. ໄປຫາໜໍ່ໄມ້ມື້ເຊົ້ານີ້. ຫາ ເຮົາເວົ້າເຮົາເປັນໂທດແລ້ວເວົ້ານີ້ເນາະ. ເນາະ. ບໍ່ເປັນຫຍັງດອກ ຊິຊື້ເງິນຄ່າຢາໃຫ້ດອກ. ແທ້ເລີຍລະເນາະ. ໂອ້ຍ ຫາຍໃຈບໍ່ຕິດ ບໍ່ແມ່ນຫາຍໃຈບໍ່ຕິດ ຫາຍໃຈຕິດ ມັນຫາຍໃຈທາງຮູດັງບໍ່ໄດ້ ຫາຍໃຈທາງປາກເອົາ ບໍ່ຄ່ອຍສະບາຍ. ຢ່າຍໍເຂົ້າເດີມື້ນີ້ເດີ ຂໍນຳ FC ມື້ຄືນນີ້ດ່າລຸງຈະວ່າພັນ ສະນັ້ນພັນພືດ. 30 ຄອມເມັນກໍມີຢູ່ຢ່າງດຽວບໍ່? 30 40 ກໍອັນດຽວເລີຍ. ໂພດດອກ ຂ້ອຍວ່າ. ແລ້ວບໍ່ມີກໍບໍ່ຕ້ອງຍໍຫຼາຍ. ນີ້ມາມ່ານີ້ ບຸນເດືອ ເອົາມາໄວ້ໃຫ້ນ້ອງເພິ່ນ ພໍໄດ້ຕົ້ມ. ມາໄດ້ຈັ່ງໃຫ້ເນາະນ້ອງ. ໂດຍ. ເນາະ. ແມ່ເອີຍ ບໍ່ຕ້ອງຍໍກໍຢ່າເດີ ເຂົ້າມື້ນີ້ເດີ. ກິນເຂົ້າກ່ອນ. ບໍ່ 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 ບໍ່ຍໍ. ຊິເຂົ້າຫັ້ນ ເຂົ້າບໍ່ໄດ້ແຫ້ງຫັ້ນ ດຽວໜ້າຢູ່ເຂົ້າໃໝ່. ໂອ້ ບໍ່ເປັນຫຍັງ ເຮືອນເຮົາ ດຽວເຮົາຊິສີຂຶ້ນມາ ເຮົາຂຶ້ນມາລອບໜ້າ ເຮົາສີຂຶ້ນມາໃຫ້ສອບໜຶ່ງເລີຍ. ມາປະໄວ້ຊື່ນີ້ລະ. ບໍ່ໄດ້ແຫ້ງ ບໍ່ໄດ້ແດດ. ໂດຍ ບໍ່ເປັນຫຍັງແມ່ ບໍ່ເປັນຫຍັງ ອັນນັ້ນນະ ບໍ່ຍາກ ບໍ່ໄດ້ນະ. ໂດຍ ບໍ່ຍາກ ບໍ່ຍາກ ເລື່ອງເຂົ້າກິນຢູ່ບ້ານນະ ມີຫຼາຍຢູ່. ໂດຍ ໂດຍ ໂດຍ. ມີຫຼາຍຢູ່ ມີຫຼາຍຢູ່ ມີແຕ່ວ່າເຮົາຊິເອົາຂຶ້ນມາຝາກເຈົ້າຫັ້ນແຫຼະ. ນີ້ແມ່ກຳລັງມາແຕ່ໄຮ່ຫັ້ນ. ຂ້ອຍກໍມາແຕ່ໄຮ່. ໄປຮູດເຂົ້າບໍ່? ຮູດເຂົ້າຫັ້ນເດີ ຢູ່ສອບ. ໂດຍ. ພິ່ນວ່າ ໂອ້ ໄປຊັ້ນວ່າ ຮູ້ວ່ານ້ອງເພິ່ນຍັງບໍ່ມີເຂົ້າມີນ້ຳກິນ ກໍຍັງໄປກິນຢູ່ແຕ່ເຮືອນລາວ ຄືບໍ່ຊື້ໄປແດ່. ໂອ້ຍ ຈັກຊິວ່າຈັ່ງໃດພີ່ນ້ອງເອີຍ. ບາງມື້ບໍ່ຢາກກໍຕ້ອງຍໍມາໃຫ້ ບໍ່ຍໍ ຄັນເຮົາບອກນ້ອງກໍບໍ່ຍໍ ແຕ່ວ່າເຮົາບອກແລ້ວບາງເທື່ອເພິ່ນມີແນວກິນເພິ່ນກໍຍໍມາຊີ້ນະ. ບໍ່ກິນກໍບໍ່ໄດ້ອີກ ຜິດຮີດວ່າຊັ້ນວ່າ. ແມ່ນ ອັນນີ້ບໍ່ມີແນວກິນ. ບໍ່ມີ ມີກໍບໍ່ຍໍກໍຢ່າດອກ ເພາະວ່າທາງລຸງກິນມາແລ້ວເມື່ອກີ້ນີ້. ກິນແລ້ວ ບໍ່ເປັນຫຍັງເນາະ. ອີ່ຫຼີ. ຍັງເອີ້ນມາຢູ່ໄດ໋ ກິນເຂົ້າກິນນ້ຳກ່ອນ. ກິນຢູ່ນ້ຳນະ ເຂົ້າບໍ່ກິນເລີຍ. ກິນແລ້ວ ກິນແລ້ວ ບໍ່ເປັນຫຍັງ ບໍ່ເປັນຫຍັງ. ໂດຍ ກິນຮຽບຮ້ອຍແລ້ວມື້ນີ້ນະ. ເພາະວ່າຄວາມຄິດຂອງ FC ບາງຄົນເນາະ. ໂດຍ. ເພິ່ນກໍຄິດແຕ່ວ່າທາງຊຸມເຮົານີ້ມາກິນຢ່າງດຽວນະ ມາຂໍກິນຢ່າງດຽວແຕ່ລະມື້ນະ. ໂດຍ ໂດຍ. ແຕ່ວ່າເພິ່ນບໍ່ຄິດອີກມຸມໜຶ່ງ ຄືທາງແມ່ເພິ່ນຢາກໃຫ້ກິນ ຄືນ້ຳໃຈ ຫຼືວ່າປະເພນີຂອງພີ່ຂອງເພິ່ນເນາະ. ໂດຍ. ແຕ່ວ່າເຖິງແມ້ວ່າເພິ່ນບໍ່ມີກໍຈິງ ແຕ່ວ່າເພິ່ນມີນ້ຳໃຈເດ້. ໂອ້ ຊື່ເຈົ້ານີ້ແໝ່ ແຕ່ວ່າເນາະ FC ບາງສ່ວນເພິ່ນກໍຄິດວ່າ ເອົາມາຂໍກິນຢ່າງດຽວ ຮູ້ວ່າບໍ່ມີກໍຍັງມາຂໍກິນ. ບໍ່ມີກໍຍັງມາຂໍ ອີ່ຫຍັງຊີ້ນະ ມາເຝົ້າກິນຊີ້ນະເນາະ. ໂດຍ. ອັນນີ້ຄືບາງສ່ວນ ບໍ່ໄດ້ລວມເບິດ. ໂດຍ. ບາງສ່ວນທີ່ວ່າເພິ່ນບໍ່ມັກເຮົາ. ແມ່ນ. ຫຼືວ່າເພິ່ນອາດຈະບໍ່ໄດ້ກິນນຳເຮົາກໍມີ. ຂອງແຊບບັດນີ້ ຂອງແຊບແທ້. ບໍ່ ແບບວ່າສ່ວນຫຼາຍກໍຊິແບບວ່າ ຍ້ອນເພິ່ນເປັນຫ່ວງນ້ອງຫົວຫັ້ນແຫຼະ. ຢ້ານນ້ອງຫົວມີເຂົ້າກິນ ຢ້ານນ້ອງຫົວມີເຂົ້າກິນ ພີ່ນ້ອງເອີຍ. ກໍບໍ່ແມ່ນວ່ານີ້ດອກ ວ່າຄືເຮົາກໍ ມີຢູ່ ຮະ ວ່ານ້ອງກໍມີຢູ່. ໂດຍ ເພາະເພິ່ນຢ້ານຊີ້ນະນາງ ບາງເທື່ອ FC ທີ່ເພິ່ນມັກໂຕຫັ້ນນະນາງ ເພິ່ນແບບວ່າ ແຕ່ວ່າຈາກນີ້ຕໍ່ໄປບໍ່ຕ້ອງຍໍມາເດີ. ບໍ່ໄດ້ເດ້ ບໍ່ບຸນເອີຍ. ບໍ່ ເວົ້າຊັ້ນກໍບໍ່ໄດ້ໃດ໋ ມັນບໍ່ໄດ້ແບບນັ້ນນະ ນ້ອງ ນ້ຳໃຈນ້ອງ ບັດເຮົາຊິຫ້າມນ້ອງກໍບໍ່ແມ່ນອີກແລ້ວ. ນ້ຳໃຈກໍຢາກ ຂ້ອຍກໍບໍ່ຢາກໃຫ້ເພິ່ນເວົ້າຄືກັນ. ບໍ່ໄດ້ ເວົ້າກໍເວົ້ານະ ມັນກໍແຄ່ວ່າເພິ່ນບໍ່ເຂົ້າໃຈເຮົາຊື່ດອກ. ບາງເທື່ອເພິ່ນອາດຊິແບບວ່າ ເພິ່ນອາດຊິເປັນຫ່ວງນ້ອງຫົວວ່າ ຢ້ານແບບວ່າ ຢ້ານນ້ອງບໍ່ມີເຂົ້າກິນນູ້ນນີ້ນັ້ນນະ. ແຕ່ວ່າບໍ່ເປັນຫຍັງພີ່ນ້ອງເອີຍ ດຽວໜ້າລຸງກ່ຽວແລ້ວ ແລ້ວລຸງສີມາໃຫ້ສາມກະສອບກໍໄດ້ດອກ ບໍ່ໄດ້ຍາກດອກອັນເຂົ້ານະ ເພາະວ່າຢູ່ເຮືອນກໍບໍ່ມີຄົນກິນຢູ່ແລ້ວນະ. ແມ່ນບໍ່ລະ ບໍ່ບຸນ ເຈົ້າວ່າບໍ່ຊັ້ນນະ? ເຮົາກໍບໍ່ໄດ້ວ່າຊິວ່ານັ້ນດອກ. ແທ້ ແຕ່ວ່າຮູ້ສຶກວ່ານ້ອງຫົວເສົ້າໆ ໄປຖອດແວ່ນມັນກ່ອນ. ໜ້າຂ້ອຍແດງບໍ່? ກໍບໍ່ແດງ ເປັນຫວັດພີ່ນ້ອງເອີຍ ມັນຕັນຫົວດັງເລີຍກໍກິນຢາມາໄດ້ສີ່ເມັດແລ້ວບໍ່ດີນະ. ເມື່ອຄືນນີ້ໄປໃສບໍ່ເປັນເດ້ ເມື່ອຄືນນີ້. ຢ່າເສົ້ານະນາງ. ໂອ້ ບໍ່ໄດ້ເສົ້າ. ຊິເມືອສ່ຳນີ້ຊື່ກໍຊິໄຫ້. ຢ່າໄຫ້ຢ່າຮ້ອງເດີ. ປານສາວພອນໃນຫົວໂຕກໍໄດ້. ອໍ ດຽວວັນຈັນກັບບ່າວບຸນລາວກໍຂຶ້ນມາແລ້ວ ບໍ່ໄຫ້ກໍຢ່າ. ດຽວ ສະຫຼຸບແລ້ວມັກສີໃດ ອັນສີເຮືອນເຈົ້ານະ? ຖາມເລື່ອງສີເຮືອນກ່ອນ. ຮະ? ສີຫຍັງ? ສີໃດບໍ່ຮູ້. ເອົາເລິກໆຈາກໃຈຕົວເອງມັກ ບໍ່ຕ້ອງວ່າ ເອົາ ອັນນີ້ຄືສີສ່ວນຕົວເຮົາມັກເດ້. ເອົາ ມັນສີຕົວເອງມັກຫັ້ນນະເນາະ ສີຕົວມັກ ຕົວຊິມັກສີໃດ? ຮະ? ມັກສີແດງ. ສີແດງ ແດງຂີ້ໝ້ຽງບໍ່? ເອົ້າ ແດງຂີ້ໝ້ຽງນີ້ແບບນີ້ ແດງເຂັ້ມວ່າງ່າຍເນາະ. ແດງຂີ້ໝ້ຽງ. ຄັນສີແດງກະໜຶ່ງມາກະ ເວົ້າງ່າຍໆ ສີຄືເຮືອນສາມອນນະ. ເພາະວ່າໜຶ່ງມາແລ້ວ ເວລາມັນດົນໄປ ມັນກໍບໍ່ຕົກສີ. ຄັນມັກສີເດັ່ນໆແດ່ ແບບຄືຢ່າງສີຟ້າ ສີອັນນີ້ນີ້ ເວລາມັນເກົ່າໄປເດ້. ຫາ ເຫັນບໍ່ຫະ? ສຽງຫົກ ຕຳໂປະໂປະໂປະນະ ມັນແມ່ນຫຍັງຊິຍໍມາໃຫ້ເດ້ຫະ? ຈັ່ງນັ້ນເພິ່ນກໍເວົ້າອີກຫາ ພີ່ນ້ອງ. ເຮົາກໍເມືອກ່ອນ. ໂດຍ. ພໍດີນ້ອງເພິ່ນໂທ ຕອນທີ່ວ່າໂທຫານັ້ນ ຢູ່ໃນລົດສຽງເພງດັງ ກໍເລີຍບໍ່ໄດ້ອັນນີ້ຊ້ຳ ພີ່ນ້ອງ ບໍ່ໄດ້ຮັບນ້ອງເພິ່ນ. ມີແຕ່ຜູ້ໃດກັບມາແລ້ວຊິກິນນຳໃໝ່ເດີ. ບໍ່ໃຫ້ລາວເຮັດມາກໍໄດ້ເດີ. ບອກລາວເປັນພາສາເຈົ້າ. ເອົາ ບາງເທື່ອລາວກໍເຮັດຕຽມໄວ້ໃຫ້ລູກໃຫ້ເຕົ້າກິນ. ບໍ່ ລາວ ສະຫຼຸບແລ້ວນ້ອງໂຕໄດ້ມາຢູ່ບໍ່ນະ? ມາ. ມາມື້ໃດ? ວັນທີ 24 ວ່ານັ້ນ. ມາ 24. ວິນຫົວເລີຍບໍ່ບຸນເອີຍ. ມາແລ້ວ ເພິ່ນລາງານມາຈັກມື້? ມາເລີຍ. ມາເລີຍ. ເຂົາເຈົ້າມີຄົນມາແທນເລີຍ. ມາແທນແລ້ວ ເພິ່ນເອົາຄົນໃໝ່ເລີຍ. ແມ່ນ. ບໍ່ໄດ້ວ່າ ເວົ້າຄວາມໝາຍນີ້ຄືແບບວ່າເຮົາຊິມາລາແບບວ່າພາຍໃນອາທິດສອງອາທິດນີ້ມັນບໍ່ໄດ້ ຄືວ່າເພິ່ນຕ້ອງການຄົນດູແລລູກເພິ່ນ. ເວົ້າງ່າຍ ເຮົາບໍ່ມີສິດຊິວ່າກັບຄືນໄປເຮັດໝ່ອງເກົ່າໄດ້ເດ້. ຄືວ່າແຫຼະ ແຕ່ວ່າເຮົາຢູ່ນຳເພິ່ນດົນນີ້ກໍເພິ່ນຊິຖ້າເຮົາເນາະ ຄືບາງບ່ອນເນາະ. ແລ້ວມັນແລ້ວແຕ່ນາຍຈ້າງ ແຕ່ນາຍຈ້າງ. ອັນນີ້ແບບວ່ານາຍຈ້າງເພິ່ນຕ້ອງການແບບວ່າໃຫ້ດູແລລູກເພິ່ນຢ່າງດຽວເນາະ. ໂດຍ ໂອ້ຍ ອັນຢາດົມນີ້ກໍໄດ້. ມື້ນີ້ກໍຖືວ່າຊິເດີນທາງກັບພີ່ນ້ອງ. ໂດຍ ກໍມີຫວາຍ ມີໜໍ່ໄມ້ເນາະ ທີ່ເພິ່ນ ຫວາຍນີ້ໄປເອົາມາແຕ່ໃສລະ? ຊື້ເອົາບໍ່? ບໍ່ໄດ້ຊື້ບໍ່? ເມື່ອຍບໍ່ໄປຫາໜໍ່ໄມ້ນະ? ທຳມະດາບໍ່? ໂດຍ ຫາໜໍ່ໄມ້ຕ້ອງເປັນນີ້ເນາະ. ເຮີ້ຍ ຊຽວເອີຍ ງັດເນາະ ງັດ. ໂດຍ ຫາໜໍ່ໄມ້ນະງັດ ຄັນຊ້ອນກະ ຖ້າວ່າຢາກອາບນ້ຳໄດ້ເຮັດໄດ້ບາດ ເຮັດ ມັນຕ້ອງເຮັດຈັ່ງໃດ? ເຮັດແບບນີ້ ອາບນ້ຳບໍ່? ອໍ ແມ່ນ ອໍ ອັນນັ້ນນີ້ ລາວເປັນລຸ້ນເອື້ອຍບໍ່? ແມ່ນ ອາບນ້ຳເຮັດແນວນັ້ນ. ແມ່ນ ແຕ່ວ່າຕ້ອງຢູ່ນຳ ໄດ້ເວົ້າກັບລາວເລື້ອຍເນາະ ຈັ່ງໄດ້ຮູ້ເນາະ. ອັນນີ້ນີ້ຄື ອັນນີ້ເວົ້າເລື່ອງໜໍ່ໄມ້ ໂຕໄປຫານີ້ ໂຕໄປຫາຢູ່ບ້ານເອື້ອຍໂຕພຸ້ນບໍ່? ແມ່ນ ບໍ່ວ່າ ໂຕຝົນຕົກຝົນດິນ ໂຕກໍຍັງໄປຢູ່ເນາະ ຫົວເນາະ. ໂອ້ ເນາະ ເນາະ ເບິ່ງເບິ່ງ ຫຼາຍເດ້ບໍ່ບຸນເນາະ ບໍ່ໄດ້ນ້ອຍໃດ໋. ຫຼາຍຢູ່ເດ້ນີ້. ຮະ ໂອ້ ໜັກເຕີບພີ່ນ້ອງເອີຍ. ປີດເບິ່ງ ປີດ ເອີຍ ປີດເບິ່ງ ປີດ ປ້າ ຖົງຈົນປຽກຈົນເປ້ຍພີ່ນ້ອງເອີຍ ພຸ້ນນະ. ມີແຕ່ໜໍ່ງາມໆ ງາມອີ່ຫຼີບຸນເອີຍ ຍອມຮັບຢູ່. ອັນນີ້ເຈົ້າຫາຜູ້ດຽວບໍ່ ຫຼືວ່າຂອງເອື້ອຍ? ໄປຫານຳເອື້ອຍ. ຂອງເອື້ອຍພ້ອມບໍ່ ຫຼືວ່າຂອງເຈົ້າຜູ້ດຽວ? ຂອງເອື້ອຍ. ຂອງເອື້ອຍພ້ອມ. ອີ່ຫຼ້າກໍບອກຢູ່ ລຸງບອກວ່າບໍ່ຕ້ອງໄປເດີນາງເດີ ຄັນຝົນຕົກຝົນດິນບໍ່ຕ້ອງໄປ ເນາະ ມື້ໜ້າ ບໍ່ໄດ້ເດ້ບຸນເອີຍ ເຈົ້າເບິ່ງວ່າ ເວລາເຮົາຊິເມືອ ເພິ່ນມີຂອງຝາກຂອງຕ້ອນ ເຮົາຂຶ້ນມາລອບໜ້າ ເຮົາຕ້ອງມີຂອງຝາກມາໃຫ້ນ້ອງແລ້ວ. ຂ້ອຍຊິມີຫຍັງດີບາດ? ຮະ? ຊິມີຫຍັງດີບາດ? ເຂົ້າບໍ່ໄດ້ບໍ່ບຸນ ເຂົ້າ ເຂົ້າກໍຍັງບໍ່ໄດ້ປັ່ນເດ້ ປັ່ນແລ້ວກໍຕ້ອງຂໍເມຍກ່ອນໃດ໋. ເອົ້າ ຂ້ອຍບໍ່ໄດ້ເຮັດນາ ຂ້ອຍຍັງບໍ່ທັນໄດ້ກ່ຽວຊ້ຳຂ້ອຍນະ ຂ້ອຍຍັງບໍ່ທັນໄດ້ກ່ຽວຊ້ຳຂ້ອຍກະ ເມຍຕ້ອງຂໍໃດ໋ ບໍ່ຂໍບໍ່ໄດ້ ເຮັດຈັ່ງໃດຈະເຮົາບໍ່ໄດ້ເຮັດນາ. ຂ້ອຍກໍຂໍຢູ່ ເມຍຂ້ອຍໂທຄືມື້ຄືນນີ້ວ່າ ອ້າຍເອີຍ ລາວວ່າ ອັນເຮົາໄລ່ເບິ່ງຄອມເມັນ ອັນວ່າ FC ເພິ່ນດ່າເຈົ້າວ່າເຈົ້າໄປກິນເຂົ້າເຮືອນນ້ອງຫົວຕະຫຼອດ ໄປເທື່ອໃດກໍໄປຂໍກິນ ໄປເທື່ອໃດກໍໄປກິນແຕ່ເຂົ້າແຕ່ນ້ຳ ວ່າຊັ້ນວ່າ. ອັນນີ້ແຫຼະ ບັດນີ້ນະ ຂຶ້ນມາເທື່ອໜ້ານະ ເຈົ້າສີເຂົ້າໄປໃຫ້ອີ່ຫຼ້າມັນເດີ ວ່າຊັ້ນວ່າ. ເມຍຂ້ອຍລາວເວົ້າອີກແລ້ວ ເວົ້າກັນວ່າລາວສີເຂົ້າແລ້ວ ລາວໃຫ້ສີຂຶ້ນມາໃຫ້ເລີຍ. ໂດຍ ໂອ້ ເຮືອນເຈົ້າມີໂຮງສີນ້ອຍເນາະ. ມີບໍ່ນະ? ມີບໍ່? ເຮືອນຂ້ອຍດີບໍ່? ເອີ ເຮືອນເຈົ້າ ມີ ເຮືອນຂ້ອຍນີ້ບໍ່ໄດ້ຍາກ ເຮືອນຂ້ອຍນະ. ເຈົ້າສີມາເລີຍອະ ເຮືອນຂ້ອຍສີມາເລີຍ. ຕະກີ້ນະຂ້ອຍສີບໍ່ເປັນນະ ຕອນທີ່ເຈົ້າມາສີນະ ມັນນັ້ນ ຮະ ວ່າບໍ່ມາ ເອົາມາ ໂຕກໍນ້ຳໃຈເຮົາຄະລຳເລີຍ ນ້ຳໃຈເນາະ ເນາະ ຈັ່ງເວົ້າແທ້ ທີ່ໃຜທີ່ມັນເດ້ເນາະ ທີ່ໃຜທີ່ມັນແລ້ວ ຄະລຳ ຄະລຳເດ້ເຮີ້ຍ ບໍ່ໄດ້ເດ້ ຄັນບໍ່ເອົານະບໍ່ໄດ້ເດ້. ເອົາແລ້ວ ບໍ່ໄດ້ມີຫຍັງກະຍັງ ບໍ່ໄດ້ມີຫຍັງກະຍໍຄືເກົ່າຫັ້ນ ຜັກໄຊ ຜັກໄຊ ຜັກຕຳລຶງບໍ່ແມ່ ຫຼືວ່າຜັກຫຍັງ? ເຈົ້າກິນນຳກັນຕິ ຜັກສະໄລ ຜັກສະໄລ ໂດຍ ໂອ້ ພີ່ນ້ອງເອີຍເນາະ ກິນລຸງ ເປັນໄດ້ຊັ້ນ ມີເພິ່ນກໍຍໍ ດຽວນະ ລະມາພີ້ ມາທາງນີ້ ທາງນີ້ ທາງນີ້ ເອົາ ເບິ່ງ ເອົາ ນ້ອງຫົວກິນ ກິນໄໝຫົວ ກິນໄໝລະ ບໍ່ໄດ້ ຄະລຳເດ້ ຄະລຳເດ້ຫົວເອີຍ ແມ່ເຈົ້າຍໍມາໃຫ້ກິນ ເຈົ້າບໍ່ກິນຄະລຳເດ້. ເນາະ ເອົ້າ ອີ່ມຢູ່ເດນີ້ ຂ້ອຍກໍອີ່ມຄືກັນ ແຕ່ວ່າຕ້ອງກິນ ມັນເປັນປະເພນີ. ໂດຍ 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 ເບິ່ງ ໄປເອົາອັນນີ້ກ່ອນ ພີ່ນ້ອງເອີຍ ເອົາ ແກະໝີ່ມາໃຫ້ລາວເດີ ເຈົ້າໄປແລ້ວນະ. ເອີ ແກະເຮັດຫຍັງ? ປຽກເບິດ ປຽກເບິດແລ້ວ ນີ້ ນ້ຳ ໄປໂຈກໆ ເອົານະ ເດັດດີ ວິລລີວູດ ກິນແລ້ວ ດີດ ຕາສະຫວ່າງ ເອົ້າ ນອນໄມ່ຫຼັບທັງຄືນ ແມ່ນບໍ່ເອີຍ? ມາມ່າ ບໍ່ແມ່ນແຫຼະ ແມ່ນບໍ່? ບໍ່ແມ່ນ ເວລາເຮົາເປັນໄຂ້ຫຍັງຊີ້ນະ ກິນມັນແກ້ແຫ້ງຫັ້ນນະ. ເອົາ ກິນ ກິນລຸງ. ໂດຍ. ຂ້ອຍເຫັນເຈົ້າກິນ ຂ້ອຍກໍດີໃຈແລ້ວມື້ນີ້. ຫົວ ໂອ້ ເປັນຫຍັງຄື ຈຸໄຟຢູ່ບໍ່? ຈຸໄຟຢູ່ບໍ່ເຮືອນ? ຕົ້ມມາມ່າດີກວ່າ ນັ່ງໄປ ມາກິນນຳກັນ. ບໍ່ຕົ້ມຢາ ໄວ້ເພິ່ນຕົ້ມກິນເດີ. ຫື? ກິນບໍ່? ບໍ່ ບໍ່ ບໍ່. ເຮົາວ່າໃຫ້ໂຕຕົ້ມ ໂຕກິນບໍ່? ບໍ່ກິນ ບໍ່ກິນກໍເກັບໄວ້. ເອົາ ບໍ່ ວ່ານ້ອງຊິຕົ້ມໃຫ້ນະ. ບໍ່ ຈັກສ່ຳໃດພີ່ນ້ອງເອີຍ. ກິນກ່ອນໄດ້ບໍ່ບຸນ ຄຳໜຶ່ງສອງຄຳກໍກິນ. ຈ້ຳບາດໜຶ່ງເນາະ. ຢາກເວົ້າແນວໃດກໍເວົ້າເດີພີ່ນ້ອງເດີ. ຈັ່ງໃດກໍຮັກແພງແບ່ງປັນກັນຢູ່ແລ້ວ. ໂດຍ. ດຽວຊິ ເມືອນີ້ ເປັນວ່າ ເອົາ ໄດ້ຫວາຍເມືອແກງໃສ່ ກະດູກ ກະດູກແລ້ວບາດນີ້ເນາະ. ແຈ່ວປາແດກໄໝ? ຄັກອີ່ຫຼີ. ບໍ່ຄ່ອຍມັກດອກ ສ່ວນຫຼາຍເມຍກິນຢູ່. ຂ້ອຍມັກ ຂ້ອຍ ບໍ່ຄ່ອຍມັກ. ຍອດຜັກໄຊບໍ່ນາງນີ້ນະ? ຜັກສະໄລ ແມ່ນບໍ່? ຜັກສະໄລ ຫຼື ຜັກຕຳລຶງ? ຜັກສະໄລ. ຜັກສະໄລ. ຂົມບໍ່? ແຊບ. ຂົມ. ຢ່າເວົ້າເດີພີ່ນ້ອງເດີ ກິນ ຫາແຕ່ກິນຢາມາມື້ກີ້ນີ້ນະ ເປັນໄຂ້ຢູ່ນີ້. ນີ້ໄດ້ເປັນຢາໄດ້ນີ້. ໂດຍ. ກິນທຳແຫຼະ ເອີຍ ບໍ່ແມ່ນ. ສັນຫາ. ບໍ່ກິນບໍ່? ກິນ ກິນ ກິນ. ກິນ ກິນນຳກັນນີ້ແຫຼະ ກິນນ້ຳຄຳນີ້ແຫຼະ. ເອີ ຍອດໜຶ່ງກໍໄດ້ເນາະ. ໂດຍ ເອົາ ເຂົ້າກໍຕ້ອງກິນໄດ້ຄຳ ນ້ຳຄຳນີ້ແຫຼະ. ມາພີ່ນ້ອງເອີຍ ຢ່າອິດສາເດີພີ່ນ້ອງເດີ. ບໍ່ ຂົມຜັກສະໄລ ຂ້ອຍບໍ່ປານໃດ ຂ້ອຍບໍ່ມັກຂົມໂຕສະໄລ ຂົມໝາກໄມ້ວ່າກິນໄດ້ ແຕ່ວ່າຂົມໂຕນີ້ກິນບໍ່ໄດ້. ຂົມຄົນລະແບບນະ ຂົມທີ່ແບບຈັກແຄ່ໃດ ມັນຕິດປາກ ແບບນັ້ນນະ ກິນເຂົ້າກ່ອນ. ແຊບ ຢ່າເວົ້ານຳເຫຼົ່ານີ້ເດີພີ່ນ້ອງເອີຍ. ຂະໜາດວ່າບໍ່ໃຫ້ຍໍກໍຍໍ ຍໍມາແລ້ວບໍ່ກິນກໍບໍ່ໄດ້ອີກ. ແຊບຄືເກົ່າເນາະ. ເດີຈ້າເດີ ຈ້າເດີ ຈ້າໂດຍ. ຈ້າບໍ່ໂດຍນັ້ນນະເນາະ. ແຊບ. ແຊບ. ເອົາ ເຂົ້າກັນໜຶ້ງໃໝ່ໆເລີຍ. ເຂົ້າຮ້ອນໄວ້ແລ້ວ ກິນແລ້ວ. ດຽວຊິເຫັນວ່າ ອັນນີ້ເຂົ້ານີ້ນີ້ ເຂົ້າໃໝ່ບໍ່ນາງ ຫຼືວ່າເຂົ້າອັນໃດ? ເຂົ້າລຸງເອົາມາໃຫ້ບໍ່? ເຂົ້າລຸງເອົາມາ. ເຂົ້າລຸງເອົາມາເນາະ ແມ່ນ. ເພາະມັນຈັ່ງນ້ອຍເນາະ. ເຂົ້າຫວຽດ. ອ່ອນພ້ອມໃດ. ເຂົ້າຫວຽດ. ຢ່າເວົ້າເຂົ້າຫວຽດໄດ້ ເຂົ້າລຸງ. ເຂົ້າຫວຽດ. ເຂົ້າຫວຽດຈັ່ງໃດ ເຂົ້າຂ້ອຍ. ເອົ້າ ລຸງຊື່ຫວຽດ. ບໍ່ນາ ເນາະ. ມາ. ໂອ້ ມັນມືດ. ອັນນີ້ມື້ນີ້ຂ້ອຍກິນເຂົ້າຂ້ອຍເດີ ມື້ນີ້ເດີ. ພີ່ນ້ອງເດີ ຂ້ອຍກິນເຂົ້າຂ້ອຍເດີ. ນີ້ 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 ເຂົ້າໃຈບໍ່? ເຂົ້າຂ້ອຍ. ເອົ້າ ອີ່ຫຼີນີ້ ຂ້ອຍຊື້ມາເມື່ອນ້ອງຫົວເນາະ. ໂດຍ. ໃຫ້ຫົວເອົາມາຢູ່ນາງ ອັນບາຍນະ. ມາ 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 ລາວມັກແກະກິນເລີຍນະ. ຕົວນີ້. ເອີ ໃຫ້ລາວໂລດ ລາວມັກແກະກິນນະ. ມາ. ຂົມໄດ້ເດ້ ລາວມັກຂົມເດ້ ພໍ່ໃຫຍ່ເດ້. ເຖົ້າແລ້ວມັນກໍແບບນີ້ແຫຼະ ຄົນເຮົາອາຍຸຫຼາຍແລ້ວ. ດຽວລາວຊິແກະຫວາຍຕົວທີ່ໄດ້ກໍພຸ້ນແຫຼະ ປະມານ 8 ໂມງແລງ. ໂອ້ ຊົ່ວແທ້. ເອົາເຂົ້າ. ໄດ້ບໍ່? ຄ່າຟ້າຍັງຊິບໍ່ໄດ້. ກິນໄດ້ດີບໍ່? ໄປໃສນາງນະ? ຊິເອົາຜ້າ. ບໍ່ເອົາກໍຢ່ານະ ຜ້ານະ. ເອົາມາໃຫ້ລາວໂລດ. ບໍ່ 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 ບໍ່. ຊິບໍ່ໄດ້ກິນດອກ. ເສຍຊື່ແລ້ວ. ຂ້ອຍມັນສາຍປ່າຢູ່ແລ້ວ ມັນຊິເວົ້າ. ສາຍປ່າ ເຈົ້າກໍຕ້ອງມີຜ້າ. ບໍ່ມີກໍໄດ້ດອກ ສາສ່ຳນີ້ໜຶ່ງ. ເອົາ ມັນຊິມີຮອດພີ້ເນາະ ມັນນະ. ນອນຮອດໃສ? ຮອດປະມານນີ້ເນາະ ຫົວເນາະ. ແມ່ນບໍ່? ເພາະມັນແຂງເດ້. ແມ່ນ. ອັນນີ້ມັນຍາວຄືຊິບໍ່ນີ້ນະ? ເພິ່ນຕັດແຕ່ນັ້ນມັນຊື່ ນີ້ເດ້ ມັນກໍມີສ່ຳນີ້ເດ້ ນີ້ແຫຼະ. ເອົາ ກິນ ກິນ ເອົາ. ຍັງງົງ ຍັງຫົວ ຕົວງົງຫຍັງນະ. ສະບາຍພີ່ນ້ອງເນາະ. ໄປຊະເນາະ ເຮົາກໍຊິ ໄປເຮີ້ຍ ເຝົ້າໄປຢູ່ນີ້. ເອົາ ໄປແລ້ວ. ໂອ້ ຂົມເວີຍ. ບໍ່. ລາວມັກກິນຂົມ. ຊີມບໍ່ນະ? ບໍ່ ຂ້ອຍບໍ່ກິນ. ເອົາຊີມເບິ່ງ ມັນ ປັບໄປຫັ້ນແຫຼະ ປັບໄປຫັ້ນ ປັບໄປຫັ້ນກ່ອນ. ຈັ່ງໃດເພິ່ນກໍໄດ້ເວົ້າຢູ່ແລ້ວ ຄຳໜຶ່ງສອງຄຳເພິ່ນກໍເວົ້າຢູ່ແລ້ວ. ກິນອີ່ມແລ້ວຕິ. ກິນໂລດ ກິນໂລດເນາະ. ເຂົ້າຂ້ອຍເດີພີ່ນ້ອງເດີ ມື້ນີ້ເດີ. ຢ້ຳອີກກ່ອນ. ຮະ ຢ້ຳແລ້ວເນາະ ຈົນຖືກດ່າ. ໂດຍ ໂດຍ ໄປຊະເນາະ ມີແຕ່ບ່າວບຸນກໍຊິລ່ຳລາເລີຍເດ້ເນາະ. ໂດຍ ໂດຍ ຂອບໃຈຫຼາຍໆ ໄດ້ຂອງຝາກຂອງຕ້ອນມື້ນີ້ເນາະ. ຂອບຄຸນ ຂອບຄຸນຫຼາຍໆ. ໂດຍ ຂອບຄຸນທາງນ້ອງຫົວເພິ່ນ ພີ່ນ້ອງເນາະ ຂອງຝາກຂອງຕ້ອນມື້ນີ້ ມີແຕ່ນີ້ແຫຼະ. ເອົາ ບ່າວບຸນເອົາມາມີມາຝາກ ດຽວລຸງຊິເອົາວ່າ ເອົານັ້ນໃຫ້ ໂດຍ ມີໃຫ້ນ້ອງ ໃຫ້ນ້ອງເພິ່ນຢູ່. ອ່ອນແທ້ ຫວານ. ຫວານບໍ່? ບໍ່ມີດອກ ຫວາຍຫວານນະ. ເອີ ຫວາຍຫວານບໍ່ມີດອກ. ໂອ້ຍ ບໍ່ເຊື່ອ. ໂດຍ ໃຜເຊື່ອໄປ. ໄປ ສະບາຍດີເດີນ້ອງເດີ. ໂອ້ຍ ສະບາຍດີພີ່ນ້ອງເອີຍ. ເນາະ ມື້ນີ້ກໍຊິພາກັນ ໂດຍ ຕ່າວກັບແລ້ວພີ່ນ້ອງເອີຍ. ມາຫານ້ອງຫົວກໍໄດ້ຂອງຝາກ ໄດ້ຫວາຍ ໄດ້ໜໍ່ໄມ້ເນາະ. ຫາຝາກທຸກຄົນເລີຍ ຫຼືວ່າເທື່ອໜ້າກໍບໍ່ຫາກໍໄດ້ເດີ ເພາະວ່າ ນີ້ກໍບອກຢູ່ເມື່ອວານນີ້ນະ ມັນຍາກລຳບາກເພິ່ນ. ໄປແລ້ວ ພົບເຈີກັນໃໝ່ພີ່ນ້ອງເອີຍ. ໂດຍ. ມືດມາເລີຍ ມືດຝົນບໍ່ໄດ້ມືດແວ່ນເນາະ. ມືດແວ່ນ. ເພາະມັນຝົນຕົກຫຼາຍນະ ວ່າໜ້ານ້ຳເນາະ. ໂອ້ຍ ໄປຊະພີ່ນ້ອງເອີຍ ມີແຕ່ລ່ຳລາແລ້ວ ພົບເຈີກັນໃໝ່. ຊິກິນຢາກ່ອນ ກິນເຂົ້າໄດ້ກິນຢາກ່ອນ. ສະບາຍດີພີ່ນ້ອງເອີຍ ເຈີກັນໃໝ່ເນາະ. ໄປ ໂອ້ຍເນາະ. ມາພີ່ນ້ອງເອີຍ ກິນເຂົ້າ. ກິນແລ້ວນະ. ກິນເຂົ້ານີ້ກໍອ່ອນຢູ່ເນາະ. ເສົ້າແທ້ຫວາ. ບໍ່ໄດ້ເສົ້າ. ສາຍຕາເທອເສົ້າ ເຫງົາຫຼືເປົ່າຄົນດີ. ເພງກໍມາແລ້ວບັດນີ້ ເອົາໄມມາເລີຍ. ໂທຕາມໃຫ້ມາວັນນີ້. ສຽງມ່ວນ. ໂອ້ຍ ແບບຂີ້ໂມ້ ຮ້ອງເພງໃສ່ເຂົາຈົນໄລ່ໜີ. ເຂົາຈົນຍາດໄມ້ເນາະ ໄວ້ໄມ້ໄວ້ນຳຕິ. ເອີ ມັນເປັນຈັ່ງໃດ ໄລ່ໜີ ມັນເປັນຫຍັງ? ລຳຄານ. ລຳຄານ. ແຕ່ວ່າເພງນີ້ມັນເປັນເພງແບບວ່າຄ້າຍໆ ອົກຫັກເດ້ນີ້ນະ. ໄຜຜູ້ຈະທອນຊ້ຳ. ໂດຍ ໂດຍ ເພງໄອ້ໄຜ່ບໍ່? ໂອ້ຍ ພີ່ນ້ອງ. ເອົາ ບໍ່. ເອົາໄວ້. ບໍ່. ໄປຊື້ຫຍັງກິນເນາະ ໄປຊື້ມາຝາກເອົາ. ບໍ່ ບໍ່ ບໍ່. ປະຕິເສດນະ ໂອ້ຍ ນ້ຳໃຈເຮົາ ເປັນບ້າຫຍັງໝໍນີ້ ໂອ້ ເອົາ. ບໍ່. ເອີ ໄປຊື້ບັດເຕີມເງິນໂທຫາຜູ້ບ່າວກໍໄດ້ລະ. ເອົາ. ບໍ່ ນ້ຳໃຈ ໂອ້ຍ ບໍ່ຮັບ ເຮົາບໍ່ເຂົ້າມາຫາເດ້ມື້ໜ້ານີ້. ໂອ້ຍແລ້ວ. ຄະລຳເດ້ເຮີ້ຍ ເນາະ ບ່າວບຸນເນາະ. ບໍ່ເອົາ ຂ້ອຍເອົາ. ບໍ່ໄດ້ເຈົ້ານະ ມັນບໍ່ຄະລຳເຈົ້ານະ ຄົນບ້ານເຈົ້າມັນບໍ່ຄະລຳ ບ້ານເພິ່ນນະຄະລຳ. ເອົາ. ບໍ່ໃຫ້ ເອົານະ ໂອ້ຍ ເອົາ ໂອ້ຍ ເອົາແລ້ວໝໍນີ້ເນາະພີ່ນ້ອງ ເຂົາຍັງດ່າລຸງຢູ່ ໂອ້ ນະ ບໍ່ສະບາຍຢູ່ເດ້ນີ້ ໜ້າແດງ ໜ້າແດງບໍ່ນະ? ແດງຢູ່ບໍ່? ໜ້າແດງບໍ່? ເຮົາບໍ່ສະບາຍ ເຮົາເປັນແບບນີ້ເຮົານະ ແມ່ມືກໍແດງ. ເອົາ ໂອເຄຈ້ະພີ່ນ້ອງເອີຍເນາະ ມີແຕ່ວ່າສຳລັບຄລິບນີ້ກໍມາເອົາຂອງຝາກນຳອີ່ຫຼ້າເພິ່ນ ແລ້ວເພິ່ນເອົາຫວາຍແດ່ ແລ້ວກໍໜໍ່ໄມ້ ໂອ້ ໄຫວລະ ໄປ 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 ບຸນ ໄປ ເອົາເມືອໄດ້ບັດນີ້ ເມືອໄດ້ເດີ ໂດຍ ຢ່າໄຫ້ນາງເອີຍ ຢ່າໄຫ້ໄດ໋ ຢ່າໄຫ້ ໂອ້ ກິນມື ປອດໄພເດີ. ໂດຍ. ພອນຈ້າພອນ ຄືນນີ້ຂໍນອນ ເອົາ ເພງມັນມີ ມີເພງນະ ແຕ່ວ່າອັນນີ້ບໍ່ແມ່ນພອນນີ້ນະ. ເອີ. ເອົາມານາງ ເອົາມາ ອັນໂທລະສັບມາລູກຫຼານ. ເພາະຂ້ອຍຄິດເຫັນສາວພອນຂີ້ໄຫ້ນະ. ເອີ ສາວພອນຂີ້ໄຫ້ບໍ່? ເອີ. ໄຫ້ຢ່າງດຽວນັ້ນນະ. ເອີ. ບໍ່ໄດ້ສົນນຳໃຜ. ພອນຈ້າພອນ ຄືນນີ້ຂໍນອນບ້ານພອນ. ເອີ ເວີຍ ເນາະ. ເອີ ເອົາ ໂອເຄເນາະ ເນາະ ສະບາຍດີເດີ ເດີ ເອົາ ສະບາຍດີເດີຫຼ້າເດີ. ສະບາຍດີ. ແລ້ວຂອບໃຈຫຼາຍໆເດີ. ໂດຍ. ເລື່ອງເຂົ້າເລື່ອງນ້ຳ ເລື່ອງຂອງຝາກຂອງຕ້ອນເດີ. ໂດຍ. ຂອບໃຈອີ່ຫຼ້າຫຼາຍໆ. ໂດຍ. ສຽງຜູ້ໄທກໍມາໄດ້ປານນີ້ໄດ໋. ພີ່ໜຸ່ມ. ເຈົ້າເປັນຫຍັງມື້ນີ້ເຈົ້າຄືລະ? ໂອ້ ເປັນຫຍັງ ຝົນຕົກລິນ. ໂດຍ ໄປ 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 ເອົາ ສະບາຍດີເດີຊະເດີ ພີ່ນ້ອງເດີ. ເອົາ ເບິດສູ່ຄູ່ສູ່ຄົນ ຢູ່ດີມີແຮງ. ເຂົ້າບໍ່ໄດ້ແຫ້ງ ເຂົ້າໃໝ່. ຫັ້ນ. ແມ່ນຫຍັງ? ມື້ໜ້າອີກ. ໂອ້ຍ ບໍ່ເປັນຫຍັງ ມີແຕ່ຢູ່ເຮືອນນະກ່ຽວແລ້ວແມ່ ຢູ່ເຮືອນກ່ຽວຫັ້ນແລ້ວ. ບໍ່ເປັນຫຍັງດອກ ມີແຕ່ວ່າເຮົານີ້ແຫຼະຊິເອົາມາຝາກເຈົ້າ. ຢູ່ນານັ້ນ ຢູ່ເຮືອນນັ້ນມີ ເຮັດໄວ້ຫຼາຍຢູ່. ໂດຍ ບໍ່ເປັນຫຍັງ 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 ບໍ່ຊີຣຽສແມ່ ຮັກແພງກໍພໍແລ້ວ. ມາແຕ່ລະມື້ອີ່ແມ່ຫາພາເຂົ້າໃຫ້ກິນນີ້ກໍຖືວ່າ ໂອ້ຍ ເປັນບຸນກຸສົນອັນໃຫຍ່ຫຼວງນັ້ນລະເນາະ ບໍ່ບຸນເນາະ. ໄປພີ່ນ້ອງເອີຍ ໄປເດີພີ່ນ້ອງເດີ ຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບພະນາໄມແຂງແຮງພີ່ນ້ອງເນາະ. ບາຍບາຍ ສະບາຍດີເດີ.